ດີທຸກຄົນ ເຈີກັນອີກເຊັ່ນເຄີຍເນາະ. ເຊິ່ງວ່າມື້ນີ້ຫັ້ນຕຸກຈະພາມາເຮັດຂະໜົມສາລີ ຫຼືວ່າແໜບສາລີເນາະ ຢ່າງທີ່ເຫັນໄປໃນທີເຊີຂອງຕົ້ນຄລິບຫັ້ນເນາະ. ແລ້ວກະອັນນີ້ກໍຄືຈະເປັນສາລີທີ່ວ່າເຮົາໃຊ້ເປັນສາລີເຫຼືອງ ສາລີຫວານແບບນີ້ເນາະທຸກຄົນ. ເຊິ່ງວ່າກໍຈະ ມື້ນີ້ຫັ້ນຕຸກຈະເຮັດຢູ່ປະມານຫ້າຫົວເນາະ ຫ້າມານຂອງສາລີຈັ່ງຊີ້ ກໍຈະເອົາມາຕັດ ຫຼືວ່າມາແກະເອົາກາບຫັ້ນແຫຼະທຸກຄົນ. ໃນຂັ້ນຕອນຂອງການແກະກາບຫັ້ນນະ ກໍໃຫ້ລະວັງໜ້ອຍໜຶ່ງເນາະ ບໍ່ໃຫ້ກາບມັນແຕກຫັກ ເພາະວ່າເຮົາຈະໃຊ້ກາບ ຫຼືວ່າເປືອກຂອງສາລີໃນການທີ່ວ່າເຮົາຈະເອົາມາຫໍ່ຂະໜົມຫັ້ນແຫຼະເນາະທຸກຄົນເນາະ. ດຽວຕຸກກໍຈະຄ່ອຍໆຕັດກົ້ນຂອງສາລີກ່ອນເນາະ ເພາະວ່າເຮົາຈະໄດ້ແກະອອກງ່າຍໆທຸກຄົນ. ນີ້ກໍຄ່ອຍໆເບິ່ງໄປນຳກັນເນາະ. ເຊິ່ງໃນຂັ້ນຕອນນີ້ກໍສຳຄັນ ເພາະວ່າເຮົາຈຳເປັນຕ້ອງໃຊ້ເປືອກສາລີເນາະ. ອັນນີ້ກໍຄ່ອຍໆແກະໄປນຳກັນກ່ອນເນາະທຸກຄົນເນາະ. ໃນສ່ວນຂອງໂຕສາລີຫັ້ນນະທຸກຄົນ ກໍຈະເຫັນເລີຍວ່າຈະມີຝອຍ ຫຼືວ່າມີຂົນແບບນີ້ເນາະ. ອັນນີ້ຫັ້ນຕ້ອງແບບລະອຽດເລີຍ ຕ້ອງແກະອອກໃຫ້ໝົດເລີຍເນາະ. ນີ້ຕຸກກໍຈະຄ່ອຍໆແກະໄປເນາະ. ອັນນີ້ກໍຄືສາລີທີ່ວ່າເຮົາແກະກາບຮຽບຮ້ອຍເນາະທຸກຄົນເນາະ ເປືອກສາລີເອົາອອກແລ້ວ ແລ້ວກໍຈະມາເກັບ ຫຼືວ່າເອົາຂົນທີ່ວ່າເປັນຂົນຂອງສາລີແບບນີ້ແຫຼະທຸກຄົນ ນີ້ຕ້ອງໄດ້ເອົາອອກເນາະ ເພາະວ່າເວລາທີ່ວ່າເຮົາເອົາສາລີໄປເຮັດຂະໜົມ ຖ້າຍັງມີຂົນຕິດຢູ່ ມັນກໍຈະກິນບໍ່ແຊບຫັ້ນນະທຸກຄົນເນາະ. ກໍຄືຕ້ອງໄດ້ເອົາອອກໃຫ້ໝົດເລີຍເນາະ ຄ່ອຍໆຫຍິບອອກ. ນີ້ກໍຈະປະມານນີ້ເນາະ ສີ່ຫ້າຫົວປະມານນີ້ ສາລີ ສຳລັບສາລີຫວານທີ່ເຮົາຈະໃຊ້ມາເຮັດແໜບສາລີໃນມື້ນີ້ເນາະ. ແລ້ວອັນນີ້ຄືເປືອກສາລີ ຫຼືວ່າກາບສາລີທີ່ວ່າເຮົາແກະມາຫັ້ນແຫຼະທຸກຄົນ. ອັນນີ້ກໍຈະປະມານນີ້ເນາະ ເຊິ່ງວ່າບາງບ່ອນເຂົາເຈົ້າມີແບບຂາຍເປັນກາບສາລີແຫ້ງຫັ້ນນະທຸກຄົນ ໄປຊື້ແບບນັ້ນມາກໍໄດ້ເດ້. ແຕ່ວ່າຕຸກຫັ້ນເລືອກໃຊ້ກາບທີ່ວ່າເຮົາຊື້ມານຳສາລີແບບນີ້ແຫຼະ ກໍໃຊ້ໄດ້ຄືກັນເນາະ. ເຊິ່ງວ່າຕຸກຫັ້ນຈະເອົາມາໜຶ້ງເດີທຸກຄົນເດີ ເອົາມາໜຶ້ງກ່ອນເນາະ ປະມານບໍ່ດົນດອກ 10 ຫຼືປະມານ 10 ນາທີ ຫຼື 15 ນາທີປະມານກໍໄດ້ແລ້ວເນາະ. ເພາະວ່າເຮົາເອົາມາໜຶ້ງກໍໂດຍທີ່ວ່າເວລາທີ່ເຮົາໄປຫໍ່ກາບຂອງສາລີ ຫຼືເປືອກສາລີນີ້ນະທຸກຄົນ ມັນຈະບໍ່ແຕກເນາະ ເຮັດໃຫ້ເຮົາຫໍ່ງ່າຍວ່າຊັ້ນຊະ. ດຽວຕຸກກໍຈະເອົາມາໜຶ້ງກ່ອນເນາະ ກ່ອນທີ່ວ່າຈະເອົາໄປຫໍ່ໃນຂັ້ນຕອນຂອງການຫໍ່ຕໍ່ໄປເນາະທຸກຄົນເນາະ. ໃນລະຫວ່າງທີ່ວ່າເຮົາໜຶ້ງກໍມາເປີດເບິ່ງເນາະທຸກຄົນເນາະ ປະມານ 10 ຫຼື 10 ປາຍນາທີໜ້ອຍໜຶ່ງປະມານນັ້ນແຫຼະເນາະ. ກໍຄືໃຫ້ເປືອກຂອງສາລີຫັ້ນນະອ່ອນ ຫຼືວ່າຍຸບຕົວຊີ້ ມັນກໍເຖິງຈະໃຊ້ໄດ້ເດ້ທຸກຄົນເນາະ. ຈະປ່ຽນສີເປັນສີແບບເຫຼືອງໆແບບນີ້ເລີຍເນາະ ຈາກທີ່ວ່າກາບຂຽວໆ ກໍຈະ ເວລາທີ່ເຮົາມາໜຶ້ງມັນອ່ອນແລ້ວຊີ້ ກໍຈະປະມານນີ້ ສີຈະປ່ຽນເປັນສີເຫຼືອງປະມານນີ້ ກໍຖືວ່າໃຊ້ໄດ້. ດຽວຕຸກກໍຈະອອກມາພັກໄວ້ກ່ອນເນາະ. ອັນນີ້ເຖິງເຮົາພັກໄວ້ແລ້ວ ແລ້ວເຮົາເຖິງຈະມາເຮັດໃນຂັ້ນຕອນຂອງຕໍ່ໄປເລີຍເນາະທຸກຄົນເນາະ. ດຽວຕຸກກໍຈະຕັກອອກໃຫ້ໝົດເລີຍ. ອັນນີ້ກໍຖືວ່າໄດ້ຮຽບຮ້ອຍເນາະ ພັກໄວ້ກ່ອນ. ໃນສ່ວນຂອງກາບສາລີ ອັນນີ້ກໍຄືສາລີທີ່ວ່າເຮົາຕຽມໄວ້ໃນເບື້ອງຕົ້ນຫັ້ນລະທຸກຄົນ ກໍຄືຈະເອົາມາຊອຍ ຫຼືວ່າມາປາດອອກຈາກແກນຂອງສາລີແບບນີ້ເນາະ. ໃນສ່ວນທີ່ເປັນແກນເຮົາຈະບໍ່ໃຊ້ທຸກຄົນ ກໍຄືຈະໃຊ້ສະເພາະເນື້ອຂອງສາລີເນາະ ຫຼືວ່າເຂົ້າໂພດແທ້ໆຫັ້ນ ເພາະວ່າເຮົາຈະປາດອອກແລ້ວ ເຮົາເຖິງຈະເອົາໄປປັ່ນໃນເຄື່ອງປັ່ນອີກເທື່ອໜຶ່ງເນາະທຸກຄົນເນາະ. ໃນຂັ້ນຕອນຂອງການປາດແບບນີ້ຫັ້ນທຸກຄົນ ກໍລະວັງຢ່າໃຫ້ຊອຍ ຢ່າໃຫ້ຈ້ຳແກນຂອງສາລີຫຼາຍເນາະ ເພາະວ່າດຽວແກນແຂງໆຂອງສາລີມັນຈະຕິດມານຳ ແລ້ວເວລາເຮົາກິນມັນຈະບໍ່ແຊບເດ້ທຸກຄົນ ມັນຈະຫຍາບຫັ້ນນະ. ກໍຄືຊອຍບໍ່ໃຫ້ຈ້ຳແກນເນາະ ກໍປະໄວ້ໜ້ອຍໜຶ່ງ ເຮົາສາມາດຂູດເອົາສາລີທີ່ຕິດຢູ່ນຳແກນຫັ້ນໄດ້ອີກເທື່ອໜຶ່ງເນາະ. ອັນນີ້ກໍຄືໄດ້ປະມານນີ້ເນາະ ຫຼັງຈາກທີ່ວ່າເຮົາຊອຍອອກ ຫຼືວ່າແຍກອອກຈາກແກນຂອງສາລີແລ້ວຈັ່ງຊີ້ ເຮົາເຖິງຈະເອົາມາປັ່ນໃນເຄື່ອງປັ່ນອີກເທື່ອໜຶ່ງເນາະທຸກຄົນເນາະ. ເຊິ່ງວ່າຖ້າຜູ້ໃດບໍ່ມີເຄື່ອງປັ່ນແບບນີ້ຫັ້ນນະ ກະຄືແຕ່ພໍ່ແຕ່ແມ່ເຮົາເພິ່ນພາເຮັດເນາະ ເພິ່ນກະໃຊ້ວິທີຕຳເອົາກະໄດ້ຄືກັນເດີທຸກຄົນເດີ. ແຕ່ວ່າດຽວນີ້ກະສະດວກຂຶ້ນເນາະ ມີເຄື່ອງປັ່ນເຄື່ອງຫຍັງແບບນີ້ ຕຸກກະເລີຍເລືອກທີ່ວ່າຈະເອົາມາໃສ່ໃນເຄື່ອງປັ່ນເອົາເນາະ ມັນກະຈະໄວ ແລ້ວກະປັ່ນທີດຽວເລີຍເນາະ. ອັນນີ້ຫຼັງຈາກໄດ້ປະມານນີ້ ເຮົາກໍຈະປິດຝາ ແລ້ວກໍຈະເອົາໄປປັ່ນເນາະທຸກຄົນເນາະ. ໃນການປັ່ນຫັ້ນກໍອາດຈະບໍ່ໄດ້ປັ່ນໃຫ້ແບບລະອຽດຍິບເລີຍເດີທຸກຄົນເດີ, ກໍປັ່ນໃຫ້ແບບແຫຼກພໍແບບຫຍາບໆຫັ້ນແຫຼະທຸກຄົນ, ໃຫ້ຍັງມີເນື້ອຂອງສາລີຢູ່ ເວລາທີ່ວ່າເຮົາຈະເອົາໄປ ມິກ ຫຼືວ່າໄປປະສົມກັບເຄື່ອງປະສົມອື່ນໆຫັ້ນນະ ມັນກໍຍັງມີເນື້ອຂອງສາລີ ຍັງໄດ້ຫຍ້ຳວ່າຊັ້ນຊະເນາະ. ນີ້ກໍຈະປະມານນີ້ເນາະ ເຮົາຈະບໍ່ໄດ້ປັ້ນໃຫ້ແບບເລະ ຫຼືວ່າລະອຽດຂະໜາດນັ້ນເລີຍເນາະ. ນີ້ກໍປະມານນີ້ ຕຸກກໍຈະໃຊ້ໄດ້ແລ້ວເນາະ ໃຫ້ຫຍາບໆ ແບບພໍເປັນກາບ ເປັນ ເອີ້ນວ່າໃດ ເປັນແບບກາກໆ ຢູ່ປະມານນີ້ເນາະທຸກຄົນເນາະ. ນີ້ກໍຖືວ່າໃຊ້ໄດ້ເນາະ. ດຽວຫຼັງຈາກທີ່ວ່າເຮົາໄດ້ແບບນີ້ແລ້ວ ກໍຈະມາເທໃສ່ພາຊະນະທີ່ເຮົາຕຽມໄວ້ນະທຸກຄົນ. ອັນໃດກໍໄດ້ ເປັນຊາມເປັນຫຍັງທີ່ວ່າເຮົາມີເນາະ. ນີ້ກໍຈະມາເທໃສ່ແບບນີ້ ເພາະວ່າເຮົາຈະໄດ້ເອົາໄປມິກ ຫຼືວ່າໄປປະສົມກັບສ່ວນປະສົມອື່ນໆເນາະ ຢ່າງທີ່ຂຶ້ນໃຫ້ໃນຕົ້ນຄລິບກໍມີວ່າອັນໃດແດ່ເນາະ. ແຕ່ວ່າໃນນີ້ຕຸກໍຈະໃຫ້ເບິ່ງໄປນຳກັນອີກວ່າມີອັນໃດໃຫ້ສັງເກດໄປນຳນີ້ເນາະ. ສຳລັບຜູ້ໃດທີ່ວ່າຢາກລອງເຮັດກໍເຂົ້າມາເບິ່ງແລ້ວກໍໜ້າຈະເຮັດໄດ້ຊີ້ເນາະ. ອັນນີ້ກໍຄືຈະມີໃນສ່ວນຂອງສາລີ, ແປ້ງມັນ, ນ້ຳຕານ, ເກືອ, ໝາກພ້າວຂູດ, ນົມຜົງ ແລ້ວກໍເນີຍຈືດເນາະ. ເຊິ່ງວ່າທຸກຢ່າງອັດຕາສ່ວນຕຸຂຶ້ນໃຫ້ຢູ່ເທິງໜ້າຈໍນີ້ລຽບຮ້ອຍເນາະ. ຖ້າວ່າຜູ້ໃດທີ່ວ່າຢາກລອງເອົາສູດນີ້ ວິທີນີ້ໄປເຮັດກິນຫັ້ນນະ ທຸກຄົນກໍລອງເອົາປະມານນີ້ໄປເຮັດເບິ່ງເນາະ. ນີ້ກໍຄືທີ່ເຫັນນີ້ຈະເປັນ ທີ່ຈິງອັນຖ້າຜູ້ໃດມີແບບກະທິໝາກພ້າວທີ່ແບບຜົງຫັ້ນນະທຸກຄົນ ໃຊ້ເປັນໂຕນັ້ນກໍໄດ້ຄືກັນເດີ ໂດຍທີ່ວ່າຕຸບໍ່ມີ ຫາຊື້ບໍ່ໄດ້ ກໍເລີຍໃຊ້ເປັນນົມຜົງແທນເນາະ. ອັນນີ້ກໍຄືຈະເທລວມລົງມາໃສ່ກັບສາລີທີ່ເຮົາປັ້ນມາແຫຼະທຸກຄົນ. ນີ້ກໍຈະເທລວມກັນທັງໝົດເລີຍເນາະ. ອັນນີ້ເຮົາກໍຈະຄົນໃຫ້ສ່ວນປະກອບ ຫຼືວ່າສ່ວນປະສົມທັງໝົດຫັ້ນເຂົ້າກັນດີກ່ອນເດີທຸກຄົນເດີ ກ່ອນທີ່ວ່າເຮົາຈະເອົາໄປເຮັດໃນຂັ້ນຕອນຕໍ່ໄປອີກເນາະ. ເພາະວ່າໃນການເຮັດແໜບສາລີ ຫຼືວ່າຂະໜົມສາລີມື້ນີ້ຫັ້ນກະຈະມີຢູ່ສາມສີ່ສະເຕັບປະມານນັ້ນແຫຼະທຸກຄົນ. ອັນນີ້ກໍຄືຈະໃນສ່ວນຂອງແປ້ງເນາະ ແປ້ງມັນທີ່ວ່າຕຸຂຽນໃສ່ຫັ້ນວ່າເປັນຄັບ ກໍຄືຖ້າຜູ້ໃດມີຕົວທີ່ວ່າຜອງເຮັດຂະໜົມເຮັດຫຍັງຢູ່ແລ້ວ ອັນນັ້ນກໍຈະຮູ້ເນາະ. ແຕ່ຖ້າບໍ່ມີປະມານເຄື່ອງ ຖ້ວຍຕວງ ຖ້ວຍຜອງຫັ້ນນະ ທຸກຄົນກໍໃຫ້ໃຊ້ເປັນຖ້ວຍຕວງ ຖ້ວຍນ້ອຍນະ ຖ້ວຍນ້ຳຫວານບ້ານເຮົາແຫຼະ ປະມານນັ້ນເນາະ. ກໍໃສ່ສອງຖ້ວຍສຳລັບແປ້ງມັນເນາະ. ນີ້ກໍຈະມາເທລວມໃສ່ແບບນີ້ເນາະ. ຖ້າວ່າເຮົາບໍ່ໃສ່ເລີຍໄດ້ບໍ່? ກະບາງຄົນເພິ່ນກໍບໍ່ໃສ່ໄດ໋ທຸກຄົນ ແຕ່ວ່າຕຸຫັ້ນຢາກໃສ່ ເພາະວ່າໜຶ່ງ ມັນຈະເຮັດໃຫ້ຂະໜົມເຮົາຫັ້ນໜຽວໜຶບ ແລ້ວກະແຊບຂຶ້ນວ່າຊັ້ນຊະເນາະ. ນີ້ກໍໃສ່ໃຫ້ພໍດີປະມານນີ້ ແລ້ວກໍຈະມີໃນສ່ວນຂອງໝາກພ້າວທີ່ເປັນໝາກພ້າວທຶດໆຫັ້ນແຫຼະທຸກຄົນ ບໍ່ເຖິງຂັ້ນວ່າອ່ອນ ແລ້ວກໍບໍ່ໄດ້ແກ່ຫຼາຍ ແບບພໍດີແຊບຫັ້ນນະ. ແນວທີ່ວ່າເຮົາຂູດໄວ້ແລ້ວ ກໍຄືຈະມາເທລວມ ຫຼືວ່າມາຄຸກເຄົ້າໃຫ້ເຂົ້າກັນໃນຂັ້ນຕອນນີ້ເລີຍເນາະ. ໝາກພ້າວກໍມັກໜ້ອຍມັກຫຼາຍໃສ່ໄດ້ເດີທຸກຄົນເດີ. ນີ້ຕຸກໍຈະໃສ່ທີ່ວ່າຂູດໄວ້ໜ່ວຍໜຶ່ງ ກໍຄືໃສ່ໄປທັງໝົດເລີຍເນາະ. ນີ້ກໍຈະໃຫ້ແບບມັນອັນນັ້ນແຫຼະ ເພີ່ມຄວາມຫວານ ເພີ່ມຄວາມຫອມ ແລ້ວກໍຄວາມມັນຫຼາຍຂຶ້ນເນາະ. ນີ້ກໍຈະໃສ່ລົງໄປທັງໝົດເລີຍ ແລ້ວກໍຈະຄົນຄຸກເຄົ້າໃຫ້ເຂົ້າກັນປະມານນີ້ແຫຼະທຸກຄົນເນາະ. ນີ້ກໍເທົ່ານີ້ເນາະ ຈະບໍ່ໄດ້ເຖິງຂັ້ນແບບວ່າໜຽວແຮງ ຫຼືວ່າແຂນແບບແໜ້ນແຮງຫັ້ນນະ ກໍຈະປະມານນີ້ເນາະ ເພາະວ່າຕ້ອງເຜື່ອເວລາທີ່ເຮົາໄປໜຶ້ງໄປຫຍັງນຳເນາະ. ນີ້ກໍຄືເຄິ່ງໜຶ່ງຫັ້ນນະທຸກຄົນ ທີ່ວ່າເຮົາມິກ ຫຼືວ່າເຮົາຄົນສ່ວນປະສົມທັງໝົດໄວ້ຫັ້ນ ເຄິ່ງໜຶ່ງຕຸກຈະແບ່ງອອກມາກວນເນາະ ອີກສ່ວນເຄິ່ງໜຶ່ງຫັ້ນຈະບໍ່ໄດ້ເອົາມາກວນເດີທຸກຄົນເດີ. ເພາະວ່າໃນສ່ວນເຄິ່ງໜຶ່ງທີ່ເຮົາເອົາມາກວນແບບນີ້ຫັ້ນນະ ກໍເພື່ອວ່າຢາກໃຫ້ແປ້ງຫັ້ນສຸກ ໃຫ້ແປ້ງຫັ້ນໜຽວຂຶ້ນເນາະ ແລ້ວເຮົາຈຶ່ງເອົາສອງຢ່າງນີ້ມາປະສົມລວມກັນອີກເທື່ອໜຶ່ງເນາະ. ນີ້ກໍຄືເປັນເນີຍຈືດທີ່ວ່າເຮົາຕຽມໄວ້ປະມານສອງບ່ວງເນາະ ກໍຈະເອົາມາໃສ່ໃນຂັ້ນຕອນທີ່ວ່າເຮົາເອົາມາກວນແບບນີ້ແຫຼະທຸກຄົນເນາະ. ນີ້ກໍຈະກວນໄປຈົນກວ່າໃຫ້ແຫ້ງ ໃຫ້ສີຂອງແປ້ງຫັ້ນໃສສຸກເດີທຸກຄົນເດີ. ການກວນເຮົາຈະໃຊ້ໄຟກາງເດີທຸກຄົນເດີ ຈະບໍ່ໄດ້ໃຊ້ໄຟແຮງຊະທີດຽວເນາະ ເພາະວ່າຖ້າແຮງເກີນກໍຄືມັນຈະໄໝ້ຕິດກົ້ນໝໍ້ກ່ອນ ຕ້ອງໃຊ້ໄຟກາງໃນການກວນ. ແລ້ວກະໃນຂັ້ນຕອນນີ້ກໍຄືສຳຄັນ ປະບໍ່ໄດ້ເດ້ທຸກຄົນ ກໍຄືຕ້ອງໄດ້ຄົນ ຫຼືວ່າໄດ້ກວນຢູ່ຕະຫຼອດເວລາເນາະ ບໍ່ຊັ້ນມັນກໍຈະໄໝ້ຕິດກົ້ນໝໍ້ເດີທຸກຄົນເດີ. ອັນນີ້ກໍຈະໜຽວໆ ເລີ່ມແຫ້ງເລີ່ມໜຽວປະມານນີ້ເນາະທຸກຄົນເນາະ. ກໍເບິ່ງວ່າໃຫ້ສີຂອງແປ້ງເຮົານະ ປ່ຽນສີເປັນໃສໆ ນັ້ນ ໜຽວໆ ຊັ້ນກໍຖືວ່າໃຊ້ໄດ້ແລ້ວໄດ໋ທຸກຄົນ ບໍ່ຕິດໝໍ້ເນາະ. ຢ່າງທີ່ເຫັນນີ້ກໍຄືບໍ່ຕິດໝໍ້ເລີຍ ນີ້ຖືວ່າໃຊ້ໄດ້ແລ້ວ. ເຮົາກໍມາເທລວມກັນກັບອີກເຄິ່ງທີ່ເຫຼືອທີ່ເຮົາຈົ່ງໄວ້ຫັ້ນແຫຼະທຸກຄົນ ທີ່ເຮົາແບ່ງໄວ້ໃນຕອນແລກເນາະ. ນີ້ກໍຈະມາຄຸກເຄົ້າ ຫຼືມາຄົນໃຫ້ເຂົ້າກັນອີກເທື່ອໜຶ່ງເນາະ. ອັນນີ້ກໍເພື່ອແບບວ່າໃຫ້ສາລີຂອງເຮົາຫັ້ນນະທຸກຄົນ ມັນຈະບໍ່ແຫຼວເກີນໄປເນາະ ເວລາທີ່ວ່າເຮົາຫໍ່ ມັນກໍຈະໄດ້ຫໍ່ງ່າຍໆຫັ້ນນະທຸກຄົນ. ນີ້ກໍຈະຄົນໃຫ້ເຂົ້າກັນເລີຍເນາະ. ອັນນີ້ກໍຈະໄດ້ປະມານນີ້ເນາະທຸກຄົນ ຈະເຫັນເລີຍວ່າມັນຈະບໍ່ແຫຼວບໍ່ໜຽວຫຼາຍ ເວລາຫໍ່ມັນກໍຈະໄດ້ຫໍ່ງ່າຍເນາະ. ນີ້ກໍຄືກາບເຂົ້າໂພດ ຫຼືວ່າກາບສາລີທີ່ວ່າເຮົາໜຶ້ງໄວ້ແຫຼະທຸກຄົນ. ນີ້ກໍເຢັນລຽບຮ້ອຍແລ້ວເນາະ ນີ້ກໍຈັບໄດ້ສະບາຍ ແລ້ວກໍເອົາມາຫໍ່ເນາະ. ອັນນີ້ກໍຫໍ່ນ້ອຍຫໍ່ໃຫຍ່ຫັ້ນນະທຸກຄົນ ມັນຂຶ້ນຢູ່ກັບຂະໜາດຂອງເປືອກສາລີທີ່ເຮົາໃຊ້ມາຫໍ່ເດີທຸກຄົນເດີ. ອັນນີ້ເປືອກມັນກາບບໍ່ໄດ້ໃຫຍ່ຫຼາຍ ຕຸກກໍຈະຫໍ່ໄດ້ປະມານນີ້ເນາະ. ດຽວກໍຈະຄ່ອຍໆຫໍ່ໄປເດີທຸກຄົນ ເພາະວ່າໃນການຫໍ່ກໍຄ່ອນຂ້າງວ່າໃຊ້ເວລາໜ້ອຍໜຶ່ງເນາະ ເພາະວ່າສາລີທີ່ເຮົາເຮັດອອກມາກໍຄືໄດ້ຫຼາຍເຕີບ ສຳລັບສາລີຫ້າຫົວເນາະ ທີ່ວ່າມາປັ່ນມາປະສົມລວມກັບເຄື່ອງອື່ນໆແລ້ວກໍໄດ້ຫຼາຍເຕີບເນາະ. ອັນນີ້ການຫໍ່ ຖ້າຕົວໃດມັນນ້ອຍແຮງຫັ້ນນະ ເຮົາສາມາດໃຊ້ສອງອັນປະກົບກັນແບບນີ້ໄດ້ເດີທຸກຄົນເດີ. ນີ້ກໍຈະຄ່ອຍໆຫໍ່ໄປຈົນກວ່າຈະແລ້ວທັງໝົດພຸ້ນແຫຼະເນາະ. ອັນນີ້ກໍບາງຊ່ວງບາງຕອນຂອງວິດີໂອຄລິບຫັ້ນ ຕຸກກໍໄດ້ຖ່າຍເປັນແບບ time lapse ຖ່າຍເນາະ ເພາະວ່າໃຫ້ຫຍໍ້ເວລາ ຫຼືວ່າຍົນເວລາລົງມາໃຫ້ມັນໄວຂຶ້ນເນາະທຸກຄົນເນາະ. ເພາະວ່າຖ້າຈະຄ່ອຍເຮັດໄປຕາມສະເຕັບທັງໝົດແທ້ໆ ກໍ ໂອ້ ຍືດເຍື້ອຍາວນານເດ້ທຸກຄົນ ກວ່າທີ່ວ່າຈະເຮັດຄລິບວິດີໂອອອກມາຄລິບໜຶ່ງໆ ທີ່ວ່າໃຫ້ໝູ່ເພື່ອນໄດ້ຮັບຊົມ ມັນກໍໃຊ້ເວລາ 2-3 ຊົ່ວໂມງ 3-4 ຊົ່ວໂມງກໍມີ. ແຕ່ວ່າເຮົາກໍມາຕັດຕອນຫຍໍ້ລົງ ແຕ່ວ່າໃຫ້ຄົນເບິ່ງຄົນຊົມມັນກໍເຂົ້າໃຈໄດ້ ສາມາດເຮັດຕາມໄດ້ເນາະທຸກຄົນເນາະ. ນີ້ກໍຈະປະມານນີ້ເນາະ ກາບສາລີທີ່ເຮົາເຮັດໄວ້ກໍຍັງເຫຼືອໜ້ອຍໜຶ່ງທຸກຄົນ ບໍ່ໝົດເນາະ. ນີ້ທີ່ໄດ້ມາກໍປະມານນີ້ ດຽວຕຸກກໍຈະເອົາມາແຣັບ ຫຼືວ່າມາຫໍ່ດ້ວຍ ເຂົາເຈົ້າເອີ້ນວ່າໃດ ເປັນພລາສຕິກທີ່ວ່າເຮົາໃຊ້ແຣັບ ໃຊ້ຫໍ່ອາຫານຫັ້ນແຫຼະທຸກຄົນເນາະ. ກໍຈະມາເອົາປະກົບກັນເປັນຄູ່ແບບນີ້ ແລ້ວກໍເອົາແຜ່ນຢາງຫັ້ນຫໍ່ເນາະ. ເພາະວ່າຫຍັງ ໜຶ່ງ ເວລາທີ່ວ່າເຮົາເອົາໄປໜຶ້ງຫັ້ນນະ ກາບສາລີມັນກໍຈະບໍ່ໄດ້ແຕກ ບໍ່ໄດ້ແຜ່ອອກ ແລ້ວກໍສາລີກໍຈະບໍ່ໄດ້ລົ້ນອອກມາທາງນອກຫັ້ນນະທຸກຄົນ. ກໍຄືຫໍ່ແບບນີ້ ແຕ່ວ່າຫໍ່ເຮົາຈະບໍ່ໄດ້ຮັດແບບແໜ້ນໆເດ້ທຸກຄົນ ກໍຈະໃຫ້ພໍຫຼວມໆເນາະ ເພາະວ່າໃຫ້ພໍຂະໜົມຕິດກັນ ເວລາຫໍ່ອອກມາມັນກໍຈະໄດ້ ຈະຄົງຮູບ ຈະຢູ່ຮູບຄົງຮູບຄືເກົ່າ ບໍ່ແຕກ ບໍ່ບານວ່າຊັ້ນຊະທຸກຄົນເນາະ. ອັນນີ້ກໍຈະຫໍ່ໄປທັງໝົດເລີຍເນາະ ທັງໝົດທີ່ວ່າເຮົາຫໍ່ອອກມາໄດ້ນະທຸກຄົນ ກໍຈະເອົາມາແພັກເປັນຄູ່ເປັນຄູ່ແບບນີ້ທັງໝົດເລີຍ ກ່ອນທີ່ວ່າເຮົາຈະເອົາໄປໜຶ້ງເນາະທຸກຄົນ. ອັນນີ້ກໍຫໍ່ລຽບຮ້ອຍ ຈັບຄູ່ລຽບຮ້ອຍແລ້ວເນາະທຸກຄົນເນາະ ກໍຈະໄດ້ປະມານນີ້ເນາະ. ໃນການເຮັດອາຫານນະທຸກຄົນ ແຕ່ລະບ້ານກໍອາດຈະມີສູດ ມີວິທີການທີ່ແຕກຕ່າງກັນໄປເນາະ ແຕ່ວ່າກໍລອງມາເບິ່ງຂອງເພິ່ນ ຂອງໂຕຂອງເຮົາແດ່ ຂອງຄົນອື່ນແດ່ ກໍໂຕໃດທີ່ວ່າເຮົາເຮັດໄດ້ແທດເໝາະ ຈັ່ງຊີ້ ເຮົາກໍສາມາດເອົາມາປັບໃຊ້ເຮັດໃນແບບຂອງເຮົາໄດ້ເນາະ. ນີ້ກໍຄືເຮົາຈະເອົາມາໃສ່ໃນໝໍ້ຊຶ້ງທີ່ວ່າກະຕຸກເອົາໄປຄ້າງໄຟໄວ້ແລ້ວ ຕັ້ງໄຟໄວ້ ນ້ຳຮ້ອນນ້ຳອຸ່ນແລ້ວລະທຸກຄົນ ກ່ອນທີ່ວ່າເຮົາຈະເອົາຂະໜົມສາລີ ຫຼືວ່າແໜບສາລີທີ່ເຮົາຫໍ່ໄວ້ລົງມາວາງໃສ່ມາໜຶ້ງແບບນີ້ເນາະທຸກຄົນເນາະ. ນີ້ກໍຈະເອົາໃສ່ໃນໝໍ້ໃຫ້ໝົດທີດຽວເລີຍເນາະ. ນີ້ກໍເປັນໝໍ້ທີ່ວ່າໃຫຍ່ ກໍສາມາດໃສ່ໝົດທີດຽວເລີຍເນາະ. ນີ້ກໍຈະປະມານນີ້ ດຽວກໍປິດຝາ ແລ້ວກໍຄ່ອຍໜຶ້ງໄປເນາະທຸກຄົນ. ໃນການໜຶ້ງກໍໃຊ້ເວລາປະມານ 25 ຫາ 30 ນາທີ 30 35 ປະມານນັ້ນແຫຼະທຸກຄົນເນາະ. ຖ້າວ່າເຮົາຍິ່ງໜຶ້ງດົນ ໜຶ້ງແບບດົນໆໄປນະ ສາລີມັນກໍຈະຍິ່ງໜຽວໄດ໋ທຸກຄົນເນາະ. ນີ້ກໍຄືປະມານ 30 ຫຼື 35 ນາທີ ກໍຖືວ່າໃຊ້ໄດ້ແລ້ວປະມານນີ້ເນາະ. ດຽວຕຸກກໍຈະ ຖ້າເຮົາມາເປີດເບິ່ງມັນຍັງບໍ່ໄດ້ນະທຸກຄົນ ກໍສາມາດໜຶ້ງຕໍ່ໄປໄດ້ອີກເນາະ ນີ້ເນາະ. ອັນນີ້ກໍໄດ້ຄົບເວລາແລ້ວແຫຼະເນາະທຸກຄົນເນາະ ເພາະວ່າຕຸກກໍມາເບິ່ງເທື່ອໜຶ່ງແລ້ວ ເທື່ອທີສອງກໍມາເບິ່ງ ນີ້ກໍຄືວ່າຄວາມໜຽວຂອງແປ້ງຂອງສາລີຫັ້ນນະ ຖືວ່າໃຊ້ໄດ້ແລ້ວໄດ໋ທຸກຄົນເນາະ. ນີ້ກໍສຸກທົ່ວເຖິງແລ້ວ ແປ້ງເຮົາໜຽວໆ ສາລີສຸກແບບນີ້ ອັນນີ້ຖືວ່າໃຊ້ໄດ້ລຽບຮ້ອຍແລ້ວນະ. ເຮົາກໍຈະຍົກອອກຈາກໝໍ້ຊຶ້ງຈາກເຕົາ ແລ້ວກໍໄປຈັດໃສ່ອັນໃດກໍໄດ້ ເປັນພາຊະນະທີ່ເຮົາມີຫັ້ນແຫຼະທຸກຄົນ ພ້ອມທີ່ຈະກິນແລ້ວເນາະ. ນີ້ກໍຈະເປັນຂັ້ນຕອນສຸດທ້າຍແລ້ວ ກໍຄືຕ້ອງແກະເອົາພລາສຕິກ ຫຼືວ່າແຜ່ນແຣັບອາຫານທີ່ວ່າເຮົາຫໍ່ໄປຫັ້ນແຫຼະທຸກຄົນ ຕ້ອງເອົາອອກເນາະ. ນີ້ກໍຈະເອົາ ຕຸກກໍຈະເອົາອອກ ແລ້ວກໍຈະມາຈັດວາງໃສ່ຖາດປະມານນີ້ເນາະທຸກຄົນ. ດຽວຄ່ອຍໆເບິ່ງໄປນຳກັນເນາະ ເພາະວ່າອັນນີ້ກໍເປັນຂັ້ນຕອນສຸດທ້າຍແລ້ວລະ ໃກ້ທີ່ວ່າຈະແລ້ວ ຈະໄດ້ກິນແລ້ວເນາະທຸກຄົນເນາະ. ອັນນີ້ກໍຈະປະມານນີ້ເນາະທຸກຄົນ ສາລີ ຂະໜົມສາລີ ຫຼືວ່າຂະໜົມແໜບເນາະ ບ້ານຕຸກກໍເອີ້ນຂະໜົມແໜບຫັ້ນແຫຼະທຸກຄົນ. ແໜບສາລີກໍທີ່ເຮັດມາກໍບໍ່ໄດ້ມີຫຍັງຫຍຸ້ງຍາກເນາະ ສ່ວນປະກອບກໍບໍ່ກີ່ຢ່າງທຸກຄົນ ກໍຈະໄດ້ແໜບສາລີ ຫຼືວ່າຂະໜົມສາລີແຊບໆແບບນີ້ອອກມາກິນແລ້ວເນາະ. ກໍຈະເຫັນເລີຍວ່າແປ້ງກັບໂຕຂອງສາລີຫັ້ນກໍຈະໜຽວນຸ້ມດີເດ້ທຸກຄົນເນາະ. ນີ້ປະມານນີ້ກໍຖືວ່າໃຊ້ໄດ້ແຊບພ້ອມກິນແລ້ວເນາະ. ສຳລັບການເຮັດຄລິບສາລີໃນມື້ນີ້ກໍປະມານນີ້ເນາະທຸກຄົນເນາະ. ຫວັງວ່າຈະຖືກໃຈສຳລັບສາຍທີ່ວ່າມັກກິນອາຫານວ່າງ ອາຫານຂອງຫວານປະມານນີ້ ແລ້ວສາມາດແບບ ຖ້າເຂົ້າມາເບິ່ງຄລິບນີ້ແລ້ວກໍຫວັງວ່າຈະເອົາໄປເຮັດກິນເອງ ຫຼືວ່າຈະເຮັດຂາຍເຮັດຫຍັງກໍໄດ້ເນາະທຸກຄົນເນາະ. ຫວັງວ່າກະຄລິບນີ້ກໍຈະເປັນປະໂຫຍດສຳລັບຄົນທີ່ວ່າຢາກລອງເຮັດ ຢາກຮຽນເຮັດອາຫານແບບນີ້ເນາະທຸກຄົນເນາະ. ແລ້ວກະຄລິບນີ້ກໍຕ້ອງຝາກໄວ້ປະມານເທົ່ານີ້ເນາະທຸກຄົນເນາະ. ແລ້ວກໍຕ້ອງຂອບໃຈທຸກຄົນຫຼາຍໆທີ່ເຂົ້າມາຮັບຊົມຄລິບ ເປັນກຳລັງໃຈຊັບພອດໃຫ້ກັບຊ່ອງ Tuki in USA ຕະຫຼອດມາເລີຍເນາະທຸກຄົນເນາະ. ແລ້ວຈັ່ງໃດເຮົາກໍມາເຈີກັນໃໝ່ໃນຄລິບໜ້າອີກເດີທຸກຄົນເດີ.